ມາຊົມການແຂ່ງຂັນກິລາດຶງເຊືອກ. ບັນຍາກາດ ເອົາເບິ່ງເນາະ ບັນຍາກາດດຶງເຊືອກ. ບັນດານັກກິລາດຶງເຊືອກນີ້ Học viện An ninh Nhân dân và Học viện Cảnh sát Nhân dân thi đấu. Cân trước nhá. Cân xong mới thi đấu nhá. ຊະນະສະຖາບັນປົກຄອງແຫ່ງຊາດເນາະ ຊະນະ ບໍ່ຮູ້ຊະນະທີມໃດ. ເອົາເບິ່ງແຂ່ງຂັນກິລາດຶງເຊືອກຍິງເນາະນີ້. ເບິ່ງສະພາບການແຂ່ງ. ໂຮງຮຽນໄດ້ຮອກຮາໂນ້ຍເນາະ ເສຍໄປ. ຖ້າບໍ່ໃສ່ເສື້ອແຂນຍາວບາດໄດ້ບໍ່ກີ້ນີ້ ບໍ່ເສຍທີມໃດ ດຽວໄປເບິ່ງກ່ອນ ທີມໃດທີ່ຊະນະເນາະ. ໂອ້ ໂຮງຮຽນບ່າວຈີ ໂຮງຮຽນຂ່າວ. ແຂ່ງແລ້ວເນາະ ຜ່ານໄປລອບໜຶ່ງ. ຫຼັງຈາກແຂ່ງແລ້ວພາກັນພັກຜ່ອນເນາະ ດຽວຈະພາໄປເບິ່ງສາຍການແຂ່ງຂັນວ່າມີທີມໃດໄດ້ເຂົ້າລອບແດ່ເນາະ. ເບິ່ງສາຍຕາລາງການແຂ່ງຂັນ. ເຈົ້າໄດ້ 80 80 ປາຍ 80 ມີແຕ່ 80 ໜຶ່ງຄາວເດີ. ມາເບິ່ງຈຸດນີ້ເນາະ. ຫຼັງຈາກແຂ່ງແລ້ວເພິ່ນມາພັກຜ່ອນ ຕຽມພ້ອມລົງແຂ່ງຕໍ່ ທີມທີ່ເຂົ້າຮອບ. ຈັ່ງໃດ ລົງແຂ່ງນຳເຂົາຢູ່ບໍ່? ດຶງເຊືອກຍິງເມື່ອກີ້ນີ້. ໄດ້ລົງນຳບໍ່ລະ? ລົງເລີຍເນາະ. ຍິງນະ ໄດ້ລົງທັງຍິງທັງຊາຍຕິ? ເອີ ແມ່ນ. ທີມງານດຶງເຊືອກ ນັກກິລາດຶງເຊືອກເນາະນີ້ ທີມໄລ່ຮອກກົງ ກົງເງເນາະ ອັນນະ ເສຍໄປໜຶ່ງ. ໂຮງຮຽນໜອງງຽບ ໂຮງຮຽນກະສິກຳ ບາງກີ້ ໂຮງຮຽນຄຸ້ມຄອງຂ່າວເນາະນີ້ນະ. ໂຮງຮຽນສະຖາບັນປົກຄອງແຫ່ງຊາດເນາະ ໄດ້ເຂົ້າຮອບ. ເບິ່ງບັນຍາກາດກ່ອນການດຶງເຊືອກຍິງຕໍ່ເນາະ. ຮອບລອງຊະນະເລີດຕົວນີ້ ໃຜຊະນະແມ່ນໄດ້ເຂົ້າຮອບຊິງ. ທາງນັ້ນກໍປະເພດຊາຍແລ້ວທາງນັ້ນ. ມາດຶງເຊືອກຊາຍເນາະ ທະຫານເຄມີ ທີມທະຫານເຄມີເນາະນີ້ເນາະ. ເຄມີຊະນະຕຳຫຼວດຕົວນີ້. ຖືວ່າໂຮງຮຽນກົງມີເປັນຜູ້ຊະນະເນາະ ໄດ້ເຂົ້າຮອບຊິງຕໍ່ໄປ. ທີມຕໍ່ໄປແມ່ນໂຮງຮຽນບາກີກັບໂຮງຮຽນສະຫະພັນແມ່ຍິງຮ່າໂນ້ຍເນາະ. ບັນຍາກາດລໍຄອຍການຈັບຄູ່ ແຕ່ລະຄູ່ເນາະ ທີ່ຜ່ານເຂົ້າຮອບ. ແລະ ກອງເຊຍບັນດານັກກິລາ. ຈັບຄູ່ເນາະ. ໄດ້ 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 460 446 ເຮົາຊິຮອດຢູ່ບໍ່ ຕາຍ ອັນຍິງ ອັນຍິງ ເຂົ້າມາ ຊັ່ງນ້ຳໜັກເນາະ ດຽວ ຊັ່ງນ້ຳໜັກນັກກິລາກ່ອນຂຶ້ນການແຂ່ງຂັນ. ຮະ ສົມກັນ 85 ຄຸຍສອງ ກິລາຊັ່ງນ້ຳໜັກກ່ອນຂຶ້ນແຂ່ງຂັນເນາະນີ້ນະ. 55 ເອົາໄປ ຄູ່ທີສາມ ທິບພະວັນ ເອີຍ ໄດ້ຢູ່ ຮະ 64 64 ຂຶ້ນແລ້ວ ຂຶ້ນແລ້ວ ຂຶ້ນອີກແລ້ວ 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 ຕາຍ. ໄດ້ 55 ແມ່ ເອົາໄປ ຄູ່ທີຫ້າ ຍັງເຂົ້າໄອ້ຝຸ່ນເດີ 2 ໂລ ຕາຍ ບັກແຕງກິນແຊບເຂົາເລີຍໄປແລ້ວ ຕາຍ ບັກແຕງກິນແຊບ ໂລ.